ະບາຍດີອ້າຍນ້ອງທຸກຄົນ, ມື້ນີ້ຊິມາແນະນຳສຳລັບມືໃໝ່ເນາະ, ມືໃໝ່ທີ່ຄິດວ່າແບບຍັງບໍ່ຮູ້ແບບວ່າຣີເຊັດນະ ແລ້ວກະລົງແຊມຫຍັງໃໝ່ຫັ້ນນະເນາະ, ເພາະວ່າບາງເຄື່ອງເອົາມາແລ້ວ ເຄື່ອງເຂົາລາວຢາກຣີເຊັດໃໝ່ເນາະ. ມື້ນີ້ຊິມາແນະນຳເນາະ, ຖ້າວ່າໃຜທີ່ເປັນແລ້ວກໍບໍ່ເບິ່ງກໍໄດ້ເນາະ, ຖ້າວ່າໃຜບໍ່ທັນເປັນກໍກົດເຂົ້າມາເບິ່ງກໍໄດ້. ທຳອິດເນາະ ເອົາປິດເຄື່ອງເນາະ, ປິດເຄື່ອງກ່ອນ ແລ້ວເຮົາມາເນັ້ນໂຕໂດຊັບເນາະ. ນີ້ເນາະ ໂດຊັບໂຕຫ້ອງທີສອງເນາະ, ໂຕແຖວທີສອງນີ້ເນາະ, ແລ້ວກໍມາເນັ້ນຟາເນາະ, ໂດນີ້ເນາະ ກັບຟາ ແລ້ວກໍກັບຊອນຊັບເນາະ ໂຕນີ້ເນາະ. ມືໜຶ່ງເຮົາເນັ້ນໂຕນີ້ໄວ້ ແລ້ວກໍມືໜຶ່ງເຮົາກໍກົດເນາະ, ກົດຄ້າງໄວ້ຈົນກວ່າມັນຊິຂຶ້ນເປັນເທສເນາະ. ນີ້ເນາະ ກົດຄ້າງໄວ້ນີ້ເລີຍ. ນີ້ເນາະ ມັນຂຶ້ນເທສ ໂຕນີ້ເຮົາປະໄດ້. ດຽວຊິເອົາຂຶ້ນມາໃຫ້ມາເບິ່ງເນາະ ເພາະວ່າຜູ້ດຽວເນາະ. ນີ້ເນາະ ມັນຂຶ້ນເທສເປັນອັນນີ້ເນາະ. ດຽວປັບຄ່າກ້ອງກ່ອນ. ນີ້ເນາະ ມັນເປັນເທສຄືອັນນີ້. ແລ້ວກໍເຮົາກໍມີແຕ່ວ່າ ສົມມຸດວ່າເຮົາຢາກກວດເບິ່ງລະບົບໄຟຫຍັງເນາະ, ສົມມຸດວ່າມັນມີຢູ່ນີ້ເນາະ. ສົມມຸດເຮົາຢາກເບິ່ງລະບົບໄຟ ໂອ້ ໄຟມັນຍັງໄດ້ໝົດທຸກໂຕບໍ່ເນາະ ຫຼືວ່າໂຕໄຟໂຕໃດມັນບໍ່ໄດ້ເນາະ, ເຮົາກໍສາມາດເນັ້ນເບິ່ງໄດ້ເນາະ. ສົມມຸດວ່າເຮົາເນັ້ນເບິ່ງເນາະ, ສົມມຸດວ່າເນັ້ນເບິ່ງໂຕນີ້ເນາະ, ສົມມຸດວ່າເຮົາກວດເຊັກເບິ່ງເຊເລັກອັນຫຍັງມັນເນາະ, ເຮົາຢາກອອກ ເຮົາເນັ້ນໂຕນີ້ເນາະ ຫຼືວ່າເນັ້ນໂຕນັ້ນກໍໄດ້ເນາະ, ເນັ້ນໂຕຊີໂຕນີ້ກໍໄດ້ເນາະ. ນີ້ມັນກໍກັບເລີຍເນາະ, ເນັ້ນໂຕໂດເນາະ, ໂຕໂດມັນກໍກັບເນາະ. ບັດນີ້ເຮົາຊິຊອກເບິ່ງໄຟເນາະ. ນີ້ເນາະ ເຣສອອນໂຕນີ້ເນາະ, ເຮົາຢາກເນັ້ນວ່າໄຟມັນໂຕໃດ ມັນຮຸ່ງແນວໃດເນາະ. ນີ້ ອັນນີ້ແມ່ນໄຟທັງໝົດຂອງມັນເນາະ. ເຮົາເຊັກເບິ່ງວ່າ ໂອ້ ຄີບອດໂຕນີ້ນີ້ມັນຍັງໂອເຄບໍ່ເນາະ, ມັນມີປຸ່ມໃດເສຍແດ່ ຫຼືວ່າໄຟໂຕໃດຕາຍເນາະ. ໂຕນີ້ແມ່ນເປັນການເປີດເບິ່ງໄຟທັງໝົດໂຕນີ້ເນາະ. ມັນຈະວ່າເຣສເນາະ, ມັນຂຽນວ່າເຣສ ເຣສອອນນະ, ເຮົາກໍບໍ່ອ່ານ ບໍ່ຄ່ອຍເກັ່ງປານໃດເນາະ. ມັນເປັນໄຟແດງເນາະ ວ່າຊັ້ນເນາະ, ໄຟແດງໄຟສົ້ມວ່າຊັ້ນຊະເນາະ. ນີ້ເນາະ ສົມມຸດເຮົາເຊັກເບິ່ງເນາະ, ນີ້ມັນໄດ້ທຸກປຸ່ມເນາະ ຄືນີ້ເນາະ. ມັນໄດ້ໝົດທຸກແສງເນາະ, ເຮົາກະກົດໂຕນີ້ອອກໄປເນາະ, ໂດນີ້ອອກໄປເນາະ, ຕິກບາດນີ້ເນາະ, ມັນຈະກັບໄປສູ່ໜ້າທຳອິດເນາະ, ໜ້າເຊັກຕໍ່ໄປເນາະ. ມັນມີເປັນລຳດັບເນາະ, ໂຕນີ້ແມ່ນ 100 ມີຢູ່ 21 ເນາະ. ບາດນີ້ເຮົາຢາກເບິ່ງທີ່ ອັນນີ້ເຮົາເບິ່ງໄຟແດງເນາະ, ບາດນີ້ເຮົາເບິ່ງເປັນໄຟຂຽວເນາະ, ຫຼືວ່າໂຕນີ້ແມ່ນເຣສອອນເນາະ, ເປັນແບບໄຟສີຂຽວ ໄຟຫຍັງເນາະ. ນີ້ເນາະ ດຽວກັບມາເບິ່ງເນາະ. ບໍ່ໄດ້ລະ ດຽວເຊັກໃໝ່ ໂຕນີ້ຍັງຢາກລືມລະ. ນີ້ເນາະ ນີ້ເນາະ ສີຂຽວເນາະ ລົງ ນີ້ເນາະ. ໂຕນີ້ເປັນໄຟສີຂຽວນີ້ ເຮົາເຊັກເບິ່ງ ເປັນໄຟປຸ່ມອັນນີ້ວ່າຊັ້ນຊະ ນີ້ເນາະ. ແນະນຳເນາະ ສົມມຸດວ່າໃຜໄປຊື້ເຄື່ອງວ່າແບບໄປຊື້ເຄື່ອງມືສອງ ເຮົາບໍ່ຮູ້ເຊັກເນາະ ເຮົາກໍມາເຊັກ ເຂົ້າເບິ່ງໂຕນີ້ ເຊັກມາແບບຂ້າພະເຈົ້າແນະນຳເນາະ ຫຼືວ່າແນະນຳຍັງບໍ່ທັນແບບວ່າຄົບຖ້ວນ ຫຼືວ່າຈັ່ງໃດກໍໃຜທີ່ຮູ້ກໍແບ່ງປັນ ຫຼືວ່າແນະນຳໃໝ່ເນາະ ບໍ່ເປັນຫຍັງ. ນີ້ເນາະ ອັນນີ້ແມ່ນແບບເຊັກເບິ່ງທາງໃນມັນເນາະ, ມັນກໍມີຫຼາຍເນາະ, ເຮົາມາເຊັກເບິ່ງແຕ່ລະອັນ ມັນກໍຊິແບບສິ້ນເປືອງເວລາເນາະ. ບັດນີ້ມັນ ຂ້າພະເຈົ້າຈະຂໍຕັດຂ້າມ ເພາະວ່າມັນຈະເປັນເຊັກເບິ່ງແຕ່ລະບົບຂອງມັນໝົດເລີຍເນາະ. ອັນນີ້ເນາະ ຂ້າພະເຈົ້າຈະຂໍໄປເປັນແບບຟໍແມັດຊະເນາະ. ມັນຈະມີເຊັກໂຕວາວໂຕນັ້ນ ມັນກໍມີເຊັກຢູ່ນີ້, ເຊັກແລ້ວເຮົາຈະຂໍ ຈະເນັ້ນຂຶ້ນວ່າມັນຍັງໄດ້ບໍ່ ແຕ່ມັນກໍເຊັກຢູ່ນີ້ເບິດນີ້ ວ່າຊັ້ນຊະ. ແລ້ວໂຕນີ້ແມ່ນເຮົາຈະຟໍແມັດເຄື່ອງເນາະ, ຟໍແມັດ ເພາະຈະວ່າຈະລ້າງອອກໂຕເກົ່າເນາະ, ລ້າງອອກໝົດ ແລ້ວເຮົາຈະລົງແຊມໃໝ່ ແລ້ວກໍລ້າງຈັງຫວະ ເອົາຈັງຫວະເຂົ້າໃໝ່, ຈັງຫວະພື້ນຖານ ຈັງຫວະຫຼິ້ນທົ່ວໄປຫັ້ນລະ. ຫຼືວ່າໃຜຢາກເຊັກເບິ່ງວ່າໜ້າຈໍມັນມີບ່ອນແຕກບໍ່ເນາະ, ມັນກໍມີເນາະ ເປັນໜ້າຈໍເນາະ ມີບ່ອນເຊັກຄືກັນ. ອັນນີ້ມັນຈະ ຂ້າພະເຈົ້າຈະເຂົ້າເປັນໂຕ C43 ຟໍແມັດ ແຟັກຕໍຣີ ເຊັດນີ້ເນາະ, ໂຕນີ້ເນາະ. ເຮົາກົດທີ່ນີ້ເລີຍ ປຸ່ມສະຕາດສະຕັອບໂຕນີ້ເນາະ ນີ້ເນາະ. ມັນກົດໂອເຄເນາະ, ໄປກົດອີກບາດໜຶ່ງນີ້ເນາະ ມັນກໍໄດ້ເນາະ. ບັດນີ້ເຮົາກໍເລື່ອນອອກສູ່ເອັກຊິດເນາະ ບັດນີ້ເນາະ, ເຮັດເອັກຊິດເນາະ, ມັນສິ້ນສຸດເນາະ, ເຮົາກໍກົດໂຕນີ້ເລີຍ ນີ້ເນາະ, ມັນກໍຈະຣີສະຕາດໃໝ່ ນີ້ເນາະ. ງ່າຍໆເນາະ ສຳລັບບາງຄົນອາດບໍ່ທັນຮູ້ເນາະ, ຖ້າວ່າໃຜຮູ້ແລ້ວກໍແນະນຳ. ໂຕນີ້ແມ່ນ 950 ຂ້າພະເຈົ້າໄດ້ຣີເຊັດ ຫຼືວ່າລົງແລ້ວໝົດເລີຍນີ້. ໂຕນີ້ແມ່ນເນາະ ມັນຈະຂຶ້ນມາເປັນໜ້າຈໍແບບນີ້ເນາະ. ຖ້າເຮົາຣີເຊັດໂຕໃດແລ້ວເນາະ ມັນຈະຂຶ້ນມາຈັ່ງຊີ້ຊະ. ແລ້ວກະອັນນີ້ເນາະ ມັນຂຶ້ນຈັ່ງຊີ້ແລ້ວມັນກໍຈະໄດ້ ແລ້ວຈະແນະນຳໃໝ່ເລີຍເນາະ ສຳລັບທີ່ໃຜຢາກປ່ຽນໂຕປຸ່ມໂຕນີ້ເນາະ. ຖ້າວ່າຂອງໃຜແບບວ່າມັນເນັ້ນປຸ່ມກົດໂຕນີ້ນະເນາະ ບໍ່ໄດ້ເນາະ, ຢາກປ່ຽນໂຕລູກຢາງຮອງມັນເນາະ. ມັນມີສອງກໍລະນີເນາະ ທີ່ແນະນຳເນາະ ວ່າອັນໂຕອັນນີ້ເນັ້ນບໍ່ໄດ້ເນາະ ບໍ່ອອກສຽງເນາະ. ຕົວຄີມັນເນາະ ມັນຕາຄີມັນສູ່ເນາະ. ກໍລະນີໜຶ່ງ ມັນເປັນນຳຖ່ານຕົວນີ້ເບິດ ມັນມີຖ່ານເນາະ ດຳໆຢູ່ນີ້ເນາະ ເນາະ ມີຖ່ານດຳໆຢູ່ນີ້ເບິດເນາະ ແລ້ວເຮົາປ່ຽນຕົວນີ້ກໍໄດ້ ກໍລະນີໜຶ່ງ. ມັນມີສອງກໍລະນີ ກໍລະນີທີສອງກໍຄືຕົວຖ່ານຕົວນີ້ເນາະ ຖ່ານແມັກ ຖ່ານອັນນີ້ມັນນີ້ເນາະ ເປັນອັນທອງຕົວນີ້ມັນເນາະ ມັນມີຖ່ານດຳໆນີ້ເນາະ ນີ້ເນາະ ຖ່ານດຳໆຢູ່ນີ້ເບິດ ແລ້ວມັນກໍຊິເນັ້ນບໍ່ຢາກອອກວ່າຊັ້ນຊະ. ນີ້ເນາະ ນີ້ເນາະ ເຄື່ອງນີ້ມັນໄດ້ເນາະ. ຖ້າໃຜສົນໃຈປ່ຽນເນາະ ແລ້ວແມ່ນຕິດຕໍ່ມາຂ້າພະເຈົ້າເນາະ. ສົມມຸດວ່າມັນຫຼິ້ນ ໂອ້ ຫຼິ້ນເນັ້ນແຮງແລ້ວບໍ່ຢາກອອກ ຈະໄດ້ຫັ້ນນະເນາະ ຕິດຕໍ່ມາຂ້າພະເຈົ້າ ຂ້າພະເຈົ້າປ່ຽນໃຫ້ເນາະ ລາຄາກັນເອງເນາະ. ຫຼືວ່າໃຜຮູ້ແລ້ວກະ ຫຼືວ່າຢູ່ຕ່າງແຂວງໄກເນາະ ບໍ່ຮູ້ ບໍ່ສາມາດຝາກເຄື່ອງມາ ກະຕິດຕໍ່ມາຂ້າພະເຈົ້າ ຂ້າພະເຈົ້າອັດຄລິບ ແລ້ວກະສົ່ງອັນນີ້ໄປໃຫ້ ສອນວິທີປ່ຽນໃຫ້ງ່າຍໆເນາະ. ນີ້ເນາະ ຖືວ່າແນະນຳສອງອັນນີ້ເນາະ ລາຄາແມ່ນທາງອິນບັອກເດີເນາະ. ຂ້າພະເຈົ້າກໍສັ່ງເອົາມາຫຼາຍຢູ່ເນາະ ຖ້າໃຜຢາກປ່ຽນແນວນັ້ນກໍຕິດຕໍ່ມາໄດ້. ນີ້ເນາະ ຖືວ່າອັນນ່າ ມັນກະຂຶ້ນມາເປັນໜ້າຕາປົກກະຕິເນາະ. ວັນນີ້ຂ້າພະເຈົ້າຈະລົງເປັນ ລົງແຊມເລີຍຊະເນາະ ລົງແຊມຕໍ່ເລີຍ ສຳລັບຄົນທີ່ບໍ່ຮູ້ເນາະ. ລົງແຊມມັນກໍສຽບ USB ເຂົ້າໄປເລີຍ ງ່າຍໆ. ສຽບ USB ເຂົ້າໄປ ເຮົາມາກວດເບິ່ງກ່ອນເນາະ ເພາະຂ້າພະເຈົ້າມີສອງ USB ບໍ່ຮູ້ວ່າ USB ໂຕໃດ. ບໍ່ແມ່ນເນາະ ໂຕນີ້ເປັນ USB ຕ່າງຫາກລະ. ນີ້ເນາະ ຂ້າພະເຈົ້າຈະໃສ່ USB ນີ້ເດີ. ສົມມຸດເຮົາສຽບ USB ເຂົ້າໄປເນາະ ມັນເປັນໜ້າຈໍເຕືອນແບບວ່າອັນນ່າ ເປັນຄືເມື່ອກີ້ເນາະ. ແລ້ວບັດນີ້ເຮົາຈະເຂົ້າໄປທີ່ຟັງຊັນເດີ ຟັງຊັນນີ້ເນາະ ຟັງຊັນນີ້ແຫຼະ. ແລ້ວບັດນີ້ເຮົາເຂົ້າໄປທີ່ expansion pack ນີ້ເນາະ ຕົວ installation ຕົວນີ້ເນາະ ຕົວສຸດທ້າຍນີ້ແຫຼະ ສຳລັບລົງແຊມເດີ ຕົວນີ້ເນາະ. ນີ້ເນາະ ຈະເຂົ້າມານີ້ເນາະ ດຽວຂ້າພະເຈົ້າຈະຕັ້ງໃໝ່ໆ. ໂອ້ ກ້ອງບໍ່ແຈ້ງ. ຕົວນີ້ເນາະ ເຂົ້າຕົວ J ເນາະ ມັນເຄື່ອງໂຕອັນນ່າ ໂຕແພັກໂຕສຸດທ້າຍເນາະ ຊື່ຕົວນີ້ແຫຼະ ກົດຕົວ J ນີ້ເນາະ. ບັດນີ້ມັນຈະເຂົ້າໄປສູ່ແຊມເຮົາເນາະ ເຮົາກໍແຊມຂອງຂ້າພະເຈົ້າເນາະ. ນີ້ເນາະ ເຮົາກໍມາກົດເລືອກແຊມເຮົາເນາະ ໂຕທີ່ມັນເປັນຂີດເຄິ່ງນີ້ແຫຼະເນາະ. ເຮົາມາກົດທີ່ install ເນາະ ເຮົາເລືອກແຊມເຮົາແລ້ວເນາະ ແຊມຂ້າພະເຈົ້າມາເອົາ Amno Studio ເນາະ ກົດທີ່ install ເນາະ. ບັດນີ້ກົດໂອເຄເນາະ ໂອເຄ ຕົວ F ເນາະ ມັນເຄິ່ງຕົວ F ມັນເຄິ່ງຕົວໃດກົດຕົວນັ້ນ. ບັດນີ້ມັນກໍຖາມອີກເນາະ start installing ເນາະ ມັນຖາມວ່າລົງຕົວນີ້ບໍ່ ຫຼືວ່າໃດໆເນາະ ເຮົາກໍກົດໂອເຄອີກເນາະ. ບັດນີ້ມັນຈະຂຶ້ນທີ່ແບບວ່າເປັນຂີດເນາະ ນີ້ເນາະ ຂີດຂາວໆ ຂີດອັນນັ້ນນະ ເປັນຂີດຂຶ້ນນີ້ເນາະ ແມ່ນບໍ່? ຕົວຂີດຕົວນີ້ເຕັມກໍຖືວ່າແມ່ນໄດ້ເນາະ. ນີ້ມັນຂຽນວ່າ now extracting ນີ້ ຕົວນີ້ເນາະ. ແລ້ວມັນເສັດຕົວນີ້ແລ້ວ ເຮົາກົດໂອເຄ ແລ້ວມັນຈະຣີສະຕາດເຄື່ອງເນາະ ເຫັນບໍ່? ມັນຂຶ້ນເປັນສີດຳຂຶ້ນມານີ້ເນາະ. ເຮົາກົດຣີສະຕາດເຄື່ອງກໍຖືວ່າໄດ້ ແລ້ວເຮົາກໍຈະມາເຊບລົງໄດ້ທຳມະດາ ຫຼິ້ນທົ່ວໄປເລີຍເນາະ. ຂ້າພະເຈົ້າກໍຈະເປັນເບື້ອງຕົ້ນທີ່ອັດໃຫ້ອັນນ່າ ລູກຄ້າຂອງຂ້າພະເຈົ້າເລີຍເນາະ ສຳລັບທີ່ຄົນທີ່ຍັງບໍ່ຮູ້ເອົາເນາະ. ຖືວ່າຈະສິ້ນສຸດເທົ່ານີ້ແຫຼະເນາະ ຖືວ່າເທົ່ານີ້ກໍຖືວ່າໄດ້ແລ້ວ ກໍມີແຕ່ເອົາຈັງຫວະເຂົ້າ ມັນກໍງ່າຍໆເນາະ ໃຜກໍໜ້າຈະຮູ້ເຮັດລະ. ເອົາເນາະ ຂໍຂອບໃຈ ເພາະວ່າມັນມີອັນລູກຄ້າບາງຄົນແນະນຳເຂົ້າມາໃຫ້ບອກແນວໜຶ່ງວ່າຊັ້ນເນາະ ແລ້ວຂໍກໍແນະນຳໜ້ອຍໜຶ່ງ. ເອົາ ຂໍຈົບຄລິບເນາະ ຂອບໃຈເນາະ. ມີຫຼາຍເຄື່ອງເນາະ ຖ້າໃຜສົນໃຈຕົວໃດກໍເຂົ້າມາ ມີສາມເຄື່ອງ ສີ່ເຄື່ອງ ໃຜສົນໃຈຕົວໃດກໍຕິດຕໍ່ມາທາງເບີອັນນ່າ 02052815415 ເນາະ. ຂໍຂອບໃຈ.